ງເກດເບິ່ງໝາຍເລກ ແລ້ວກໍເບິ່ງຕົວນີ້ເນາະ ມັນຈະຂຽນວ່າໄມ່ໄດ້ຢືນຢັນເນາະ ຫຼືວ່າບໍ່ໄດ້ຢືນຢັນນະ. ເມື່ອຄລິກເຂົ້າມາເນາະ ມັນຈະມີໃຫ້ເລືອກເນາະ ໜຶ່ງ ຈະເປັນບັດປະຈຳໂຕ ສອງ ຈະເປັນສຳມະໂນຄົວເຮົາ ສາມ ຈະເປັນພາສະປອດ ໜັງສືເດີນທາງເນາະ ເຊິ່ງແອດຈະເລືອກຕົວທີໜຶ່ງເນາະ ກໍຄືເລືອກ ເຊິ່ງໃຜຍັງບໍ່ໄດ້ຕົກລົງກໍໃຫ້ອະນຸຍາດໄປເນາະ ແລ້ວກໍໃຫ້ທຳການຖ່າຍຮູບບັດປະຈຳໂຕຂອງເພື່ອນໆ ເຂົ້າໄປໃນກອບສີ່ຫຼ່ຽມນີ້ໃຫ້ຊັດໆເນາະ ລະອຽດ ໂຟກັສໄປເລີຍ. ເມື່ອຖ່າຍເນາະ ແລ້ວກໍຈະຄລິກເຂົ້າໄປເນາະ ແລ້ວມັນຈະເດ້ງເຂົ້າມາອີກໜ້ານີ້ເນາະ ກໍຄືໃຫ້ເພື່ອນໆຖ່າຍຮູບແບບນີ້ເລີຍເນາະ ເມື່ອຖ່າຍຮູບຈະປາດແບບນັ້ນ ແລ້ວກໍມັນຈະເດ້ງເຂົ້າມາໜ້າແບບນີ້ ມັນຈະເປັນຂໍ້ມູນເນາະ ກໍຄືວ່າມັນຈະລະອຽດໃຫ້ເພື່ອນໆ ແລ້ວມາໃຫ້ກົດຕົວລຸ່ມນີ້ເນາະ ມັນຈະເປັນຂໍ້ມູນເຮົາ ແລ້ວກໍໃຫ້ເພື່ອນໆສັງເກດເບິ່ງຕົວເທິງເນາະ ມັນຈະເປັນສີສົ້ມຢູ່ ໃຫ້ເພື່ອນໆກົດຢືນຢັນອີກຄັ້ງເນາະ ລໍລະຫັດ OTP ເມື່ອໄດ້ລະຫັດຮັບ OTP ມາແລ້ວກໍກົດເຂົ້າໄປເລີຍ ກົດ